ຍັງໂອເຄຢູ່ ຍັງຈື່ບ້ານຊື່ຊ່ອງ ແຕ່ມັນກໍທໍລະມານໃຈເນາະ. ສຸດໆເລີຍ ມັນທໍລະມານ. ວ່າເຕີບໜຶ່ງພີ່ນ້ອງເອີຍເນາະ ເລື່ອງລາວຂອງຊີວິດ ໄດ້ຍິນແລ້ວອຶ້ງເລີຍເລື່ອງລາວ. ສະເພາະວ່າ FC ລາວຫຼາຍເນາະ ເຂົາສົງສານເນາະ. ແມ່ນ FC ລາວຫຼາຍ ຍ້ອນແບບນີ້ແຫຼະ ເລື່ອງລາວຊີວິດ. ເຄີຍເລົ່າອອກຢູ່ບໍ່ນ້ອງ ເຫຍື່ອຊ່ອງນີ້ເລົ່າອອກໄປທາງອື່ນ? ບໍ່ ບໍ່. ຍັງບໍ່ເຄີຍບໍ່? ເຮົາກໍຊ່ອງທີ່ເຊື່ອຖືກໍຊ່ອງອ້າຍກຶ້ມ ແລ້ວກໍຊ່ອງເຈົ້າ ຊ່ອງບ່າວອະນຸສິດເຂົ້າມາ ຂ້ອຍຈັ່ງໄດ້ເລົ່າ. ຊ່ອງບ່າວເທ່ຂ້ອຍກໍບໍ່ທັນໄດ້ເລົ່າ. ຕະກີ້ແຄ່ເພິ່ນຖ່າຍແບບໃນເລື່ອງລາວແບບຊີວິດແບບວ່າ ອັນ ຄວາມທຸກຍາກເນາະ ຄວາມທຸກຍາກແນວນັ້ນແນວນີ້ຊື່ເນາະ. ໂດຍ. ອໍ. ທີ່ເລື່ອງໃນອະດີດບໍ່ໄດ້ເຄີຍເລົ່າ ມາເລົ່າຄັ້ງແລກ ພີ່ນ້ອງ. ລົດໃຜຈະມາທັນ ທຳໃຫ້ລາວອຶ້ງ. ຄືກັນ. ພີ່ນ້ອງຂອງເຈົ້ານີ້ມີກັນຈັກຄົນນະ? ຂ້ອຍລູກສາວຄົນດຽວ. ສາວຄົນດຽວ. ລູກກົກກໍຢູ່ນີ້ ລູກຫຼ້າກໍຢູ່ນີ້ ລູກກາງກໍຢູ່ນີ້. ໂດຍ ແມ່ນ ສາວດຽວ. ເອີຍເນາະ. ຄັນຊິເວົ້າແບບເປັນຕາຫົວກໍລູກສາວດຽວ ມູນຂອນ. ເປັນແນວໃດຄືວ່າມູນຂອນ? ເອົ້າ ກໍແນວນີ້ແຫຼະ. ມັນບໍ່ ມັນບໍ່ມີຫຍັງ ດີບໍ່ດີກໍເບິ່ງເອົາ ມັນບໍ່ມີຫຍັງ ຄືແນວນີ້ແຫຼະ. ໃຜ? ໃຜສາວຈ້ອຍ? ໂອ້ ເພິ່ນຊິເອົາປູນມາສົ່ງວ່າຊັ້ນ. ສົ່ງອຸປະກອນ. ແມ່ນ. ໂອ້ ແມ່ນໆ ເພາະວ່າທາງ ມືດແທ້ວະ. ໜ້າຈະແມ່ນເດີ. ແມ່ນນະ. ຈັກໜ້ອຍຈັ່ງໄປເນາະ ໃຫ້ເພິ່ນເອົາລົງມາກ່ອນ ສາວຈ້ອຍເອີຍ ເຮົາຈັ່ງໄປເບິ່ງ. ແບບ ສູ້ໆ ໄດ້ຈັ່ງໃດກໍໄດ້. ຄວາມຮູ້ສຶກຂອງລາວເນາະ ເປັນແບບວ່າເຮົາເຫັນ FC ຄອມເມັນບາງຄົນເນາະ ບາງຄອມເມັນ ບາງຄອມເມັນນະ ໃນການຄອມເມັນນີ້ມັນກໍນະ ເຈົ້າຄິດແນວໃດ ແບບວ່າໃນຄອມເມັນ ບາງຄົນທີ່ເຂົາເວົ້າເນາະ ເຂົາເວົ້າວ່າ ເຈົ້າກັບແມ່ໄປອັນ ຂໍອັນກິນເຂົ້າເຮືອນເຂົາເຈົ້າ ແລ້ວເຂົາເຈົ້າບໍ່ຢາກໃຫ້ຮ່ວມພາ ແບບວ່າເຮົາບໍ່ສະອາດແນວນັ້ນແນວນີ້ ເຈົ້າຄິດໃນຄວາມຮູ້ສຶກ? ຄອມເມັນ ບາງຄອມເມັນ ໂດຍ. ທີ່ວ່າໄປຂໍກິນເຂົ້າເຮືອນເຂົາ ໂດຍ ແລ້ວເຂົາບໍ່ໃຫ້ຮ່ວມພາ ໂດຍ. ອັນນີ້ຂ້ອຍຊິຕອບແບບບໍ່ເກງໃຈ FC ເນາະ ໂດຍ ໂດຍ. ທີ່ຄອມເມັນເນາະ ແມ່ນ. ຂໍໂທດ FC ແຕ່ລະຄົນ ຖ້າຜູ້ໃດຄອມເມັນມາຖືກວ່າຂ້ອຍໄປຂໍກິນເຂົ້າເຮືອນເຂົາ ຂ້ອຍບໍ່ເຄີຍຂໍໃຜກິນ ຂ້ອຍຫາແຕ່ດ້ວຍເຫື່ອດ້ວຍແຮງ. ຝາກຖາມຄືນແດ່ຜູ້ຄອມເມັນ ເອົາຫຍັງຄອມເມັນ ພໍເທົ່ານີ້. ເພາະວ່າສິ່ງທີ່ຜ່ານມານີ້ເຈົ້າບໍ່ເຄີຍເນາະ ໂດຍ. ສິ່ງທີ່ຜ່ານມາ ຫຼືວ່າເຈົ້າບໍ່ເຄີຍໄປຂໍເຂົ້າເຮືອນຄົນກິນ ຫຼືວ່າຈະໄປຂໍເຂົ້າໄປນັ່ງຮ່ວມພາຮ່ວມແລງຮ່ວມງາຍກັບຄົນອື່ນ ແມ່ນບໍ່? ໂດຍ ເຈົ້າ ໂດຍ. ເຈົ້າໄປເຮືອນເຂົາກໍເບິ່ງເນາະ ຜ່ານລົງພຸ້ນ ທີ່ວ່າເພິ່ນມາສົ່ງເຄື່ອງໃຫ້ສາວຈ້ອຍນະ. ນີ້ແຫຼະພີ່ນ້ອງເອີຍ ສິ່ງທີ່ຜ່ານມາລາວບໍ່ນັ້ນ ຫາກແຕ່ວ່າບາງຄົນອາດຈະແມ່ນຄົນທີ່ບໍ່ມັກລາວ ຄົນທີ່ຊັງຂ້ອຍ ຄົນທີ່ບໍ່ມັກເຈົ້າແຫຼະ ອາດຈະຄອມເມັນໄປແນວທາງທີ່ໃຫ້ທາງນີ້ເສຍ ແນວທາງທີ່ຜິດເນາະ ໃນທາງທີ່ນັ້ນ ແຕ່ວ່າ ທາງທີ່ບໍ່ດີ FC ນີ້ ຄ່ອນຂ້າງຫຼາຍພີ່ນ້ອງເນາະ ທີ່ຢູ່ທາງຂ້າງພະແອ ຫຼືວ່າ ສາວຈ້ອຍ ສາວຈ້ອຍນີ້ຫຼາຍແຮງພີ່ນ້ອງເນາະ ເພາະວ່າເພິ່ນເບິ່ງມານີ້ກໍຫຼາຍປີແລ້ວ ເພິ່ນວ່າເນາະ ໃນການນູ້ນນັ້ນນີ້ ຫຼືວ່າ ລາວໃຊ້ຊີວິດເນາະ ໃຊ້ຊີວິດສິ່ງທີ່ເປັນຢູ່ ແຕ່ລາວບໍ່ເຄີຍແບບວ່າຖິ້ມແມ່ຖິ້ມຫຍັງລາວ ຫາເງິນຫາຄຳ ໄປລຳໄຮ່ລຳນາຮັບຈ້າງ ຄືລາວເວົ້າຫັ້ນແຫຼະ ມາລ້ຽງແມ່ ແມ່ລ້ຽງໂຕ ໂຕລ້ຽງແມ່ຫັ້ນແຫຼະນຳກັນ ແຕ່ວ່າຫຼັກໆແລ້ວກໍລູກຫັ້ນແຫຼະເນາະ ບັດຊ່ວງແມ່ເຈັບເປັນເອັນອຸ່ນ ເພາະວ່າແມ່ກໍເຖົ້າແລ້ວ ຄົງບໍ່ມີໃຜໄດ້ ມີແຕ່ລາວຜູ້ດຽວນີ້. ອັນນີ້ນະ ເຂົາຈະວ່າມູນຂອນ ມີແຕ່ລາວຜູ້ດຽວເດ້ພີ່ນ້ອງ. ເລື່ອງມູນຂອນເນາະ ຟັງຊີວິດແລ້ວອຶ້ງ ເຖິງກັບອຶ້ງເນາະ ເຖິງກັບອຶ້ງເລີຍ ຊີວິດນີ້ ຖືວ່າໜັກໜ່ວງພໍສົມຄວນໃດ໋ ເລື່ອງລາວຂອງລາວ. ໄປຕອນນັ້ນນີ້ ບໍ່ໄດ້ຕິດຕໍ່ກັບແມ່ນີ້ປີ 6 ເດືອນເນາະ ຫຼັງຈາກໄປນັ້ນລະກໍບໍ່ໄດ້ຕິດຕໍ່ເລີຍ. ເຫັນຢ່າມັນເນາະ. ຈັກຜູ້ໃດ ເນຍ ຈັກໃຜໂທມາ. ບໍ່ຮູ້ ເງິນຄຳບໍ່ໄດ້ອີ່ຫຍັງ ບໍ່ໄດ້ອີ່ຫຍັງເລີຍຕອນນັ້ນ. ແມ່ນ. ເສຍເວລາໄປຫຼາຍເຕີບນະລາວ. ປີທໍລະມານ. ບໍ່ໄດ້ເງິນເດືອນຈັກເດືອນບໍ່ຢູ່ພຸ້ນນະ? ບໍ່. ເອົ້າ ຖືວ່າ ບໍ່ໄດ້ຈັບຮອດເງິນ. ຖືວ່າຢ່າຄິດຫຼາຍເນາະ ຖືວ່າມັນຜ່ານ ວິດກຳຂອງເຮົາໄປແລ້ວ. ໂດຍ. ຖືວ່າວິດກຳວິດເວນໄປຊຸດນັ້ນ ເລີ່ມຕົ້ນຊີວິດໃໝ່. ເລີ່ມຕົ້ນໃໝ່ ເລີ່ມຕົ້ນຊີວິດໃໝ່. ເປັນຈັ່ງໃດຊະ? ແຕ່ສູ້ໆ ຫັ້ນນະເນາະ ສູ້ໆ ເປັນກຳລັງໃຈໃຫ້. ຄືຊິ ຕໍ່ໄປລາງເທື່ອອາດຈະມີແຕ່ແນວສິ່ງດີໆ ໃຫ້ເຂົ້າມາຫາຫັ້ນແຫຼະພີ່ນ້ອງເນາະ. ສິ່ງຮ້າຍ ໆ ເຮົາເວົ້າແຫຼະ ບາງເທື່ອເນາະ ເຈົ້າຢ່າ ຫຼືວ່າເລີກໄດ້ ເຖິງເຈົ້າຊິບໍ່ຮັບປາກ ສົມມຸດວ່າເຈົ້າຢ່າ ເຈົ້າເລີກໄດ້ ມີຜູ້ອຸປະຖຳເຮົາກັບແມ່ ຫຼືວ່າມີຜູ້ຮັກແພງເນາະ ມັນກໍອາດຈະນັ້ນ ເປັນສິ່ງທີ່ດີ. ແມ່ນ ສຳລັບຕົວເຈົ້າຫັ້ນແຫຼ້ວ. ສິ່ງຮ້າຍໆຜ່ານໄປ ສິ່ງດີໆເຂົ້າມາ. ເດີ. ໂດຍ. ນີ້ແຫຼະ ເຈົ້າກໍ ຈັ່ງໃດກໍໄດ້ ເບິ່ງໄປ ເບິ່ງແມ່ນັ້ນແຫຼະ ຢູ່ກັບແມ່ງາມໆແງມໆໄປ ມີຫຍັງກໍຫາກິນໄປເນາະ ກິນຫຍັງກໍກິນ ລາວກໍໄດ້. ແຕ່ວ່າຫຼຸດຜ່ອນຫັ້ນແຫຼະຊ່ວງນີ້ເນາະ ຢ່າຊະ ເລີກເນາະ. ສິ່ງດີໆກໍຊິເຂົ້າຫາເຮົາເອງ. ແຕ່ກ່ອນກໍຄືວ່າແຫຼະພີ່ນ້ອງ ລາວກໍບໍ່ໄດ້ເຕັມໃຈ ແຕ່ວ່າມີການບັງຄັບໃຫ້ລາວເສບດື່ມສິ່ງບໍ່ດີ ສິ່ງມຶນເມົາ ສິ່ງທີ່ ປະມານນີ້ບໍ່? ຜິດກົດເນາະ. ໄປອັບເດດເບິ່ງທາງນັ້ນເນາະ. ໂດຍ ໂດຍ ໂດຍ. ໃຫ້ເຈົ້າຈ້ອຍລາວເມື່ອຍ ຢາກກິນເຂົ້າກິນນ້ຳ. ຈັ່ງໃດກໍເປັນກຳລັງໃຈໃຫ້ເດີ ເຈົ້າຈ້ອຍເດີ. ໂດຍ. ສະບາຍດີ. ສະບາຍດີ ສະບາຍດີ ສະບາຍດີ. ເປັນກຳລັງໃຈໃຫ້ພີ່ນ້ອງເອີຍ. ແມ່ນ ເປັນກຳລັງໃຈໃຫ້ລາວ. ເພາະວ່າຄົນເຮົາມັນຊິໃຫ້ປັບປ່ຽນ.